ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດ ກັບການລາຍງານຂ່າວພາກຄ່ຳປະຈຳວັນພຸດ ວັນທີ 4 ກຸມພາ 2015. ຂ່າວພາກນີ້ເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ. ການແຂ່ງຂັນຄວາມສາມາດການໃຊ້ Microsoft Office ປະຈຳປີ 2015 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄຂຂຶ້ນຢ່າງເປັນທາງການ, ແນໃສ່ເປັນເວທີສະແດງຄວາມຮູ້ຄວາມສາມາດຂອງນັກຮຽນນັກສຶກສາ ໃນການນຳໃຊ້ Microsoft Office ໃນພາກພື້ນ ແລະ ສາກົນ. ພິທີເປີດການແຂ່ງຂັນດັ່ງກ່າວໄດ້ຈັດຂຶ້ນໃນວັນທີ 4 ກຸມພາ 2015 ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງຮອງສາດສະດາຈານ ດຣ. ກອງສີ ແສງມະນີ, ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ທ່ານ ວັນໄຊ ນໍລະແສງ ຫົວໜ້າສູນປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ວຽງປະເສີດ ອິນທະວົງ ຜູ້ອຳນວຍການໃຫຍ່ບໍລິສັດ IIG ສຶກສາລາວ. ທ່ານ ວັນໄຊ ນໍລະແສງ ຫົວໜ້າສູນປະກັນຄຸນນະພາບການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ ການແຂ່ງຂັນນີ້ແມ່ນແນໃສ່ສ້າງຂະບວນການແຂ່ງຂັນທີ່ມີປະໂຫຍດສຳລັບນັກຮຽນນັກສຶກສາໃນທົ່ວປະເທດ ໄດ້ສະແດງອອກຄວາມສາມາດຂອງເຂົາເຈົ້າທາງດ້ານການນຳໃຊ້ Microsoft Office ແລະ ເປັນເວທີໜຶ່ງທີ່ພິສູດໃຫ້ເຫັນເຖິງຄວາມສາມາດຂອງນັກຮຽນລາວໃນເວທີລະດັບໂລກ. ກໍປະຕິບັດຕາມແນວທາງນະໂຍບາຍຂອງພັກລັດຖະບານ ໃນການປັບປຸງການສຶກສາໃຫ້ມີຄຸນນະພາບ ທຽບເທົ່າກັບພາກພື້ນ ແລະ ສາກົນເທື່ອລະກ້າວ. ເພາະສະນັ້ນເພິ່ນອະນຸມັດໃຫ້ທາງສູນປະກັນ ຕາງໜ້າກະຊວງສຶກສາ ກໍຄືຮ່ວມມືກັບບໍລິສັດ IIG ລາວ ຈຳກັດ ໄດ້ຈັດຕັ້ງການສອບເສັງຄັ້ງປະຖົມມະເລີກໃນປີ 2014 ແລະ ຜ່ານການສອບເສັງໄລຍະຜ່ານມານີ້ ເຮົາກໍເລືອກໄດ້ຕົວແທນໄດ້ສາມຄົນ ທີ່ໄດ້ຮັບຮອງຈາກ Microsoft ໃນການຮັບຮູ້ວ່າຄວາມອາດສາມາດຂອງຄົນລາວໃນເວທີສາກົນ ແລະ ການສອບເສັງຕົວຈິງຢູ່ສະຫະລັດອາເມລິກາ ກໍແມ່ນເຮົາມີຕົວແທນຜູ້ໜຶ່ງທີ່ຮ່ວມໃນຄັ້ງທຳອິດໃນປະຫວັດສາດ ຖືວ່າໃນ 120 ປະເທດ ກໍມີຕົວແທນຂອງ ສປປ ລາວ ໄປ ແລະ ຜູ້ກ່ຽວກໍໄດ້ຂຶ້ນເວທີມີຄຳເຫັນ ແລະ ກໍເອົາທຸງ ສປປ ລາວ ຂຶ້ນໃນຄັ້ງແລກ. ເພາະສະນັ້ນໃນການສອບເສັງປີນີ້ ແມ່ນປີທີສອງທີ່ກະຊວງສຶກສາອະນຸມັດ. ເພິ່ນເຫັນວ່າຂະບວນການແມ່ນຂະບວນການໜຶ່ງທີ່ວ່າສົ່ງເສີມການຮຽນການສອນທີ່ດີທີ່ສຸດ. ຫຼັງຈາກຮຽນແລ້ວສອນແລ້ວ ຄືທ່ານລັດຖະມົນຕີຊ່ວຍໄດ້ເວົ້າຫັ້ນ ຕ້ອງມີການທົດສອບການແຂ່ງຂັນ. ເພື່ອຫຍັງ? ເພື່ອໃຫ້ຄູອາຈານປັບປຸງວິທີສອນຂອງຕົນ, ເພື່ອໃຫ້ກະຊວງສຶກສາຕ້ອງປັບປຸງຫຼັກສູດ, ເພື່ອໃຫ້ຂະບວນການນັກຮຽນນັກສຶກສານີ້ຕ້ອງຮຽນແນວໃດເພື່ອເຊື່ອມໂຍງກັບພາກພື້ນສາກົນ. ເນື່ອງຈາກວ່າມາດຕະຖານໂຕນີ້ແມ່ນມາດຕະຖານຂອງສາກົນ, ບໍ່ແມ່ນມາດຕະຖານກະຊວງສຶກສາ. ເພາະສະນັ້ນໃນການສອບເສັງນີ້ຖືວ່າໂປ່ງໃສເປັນທຳທີ່ສຸດ, ເກັ່ງແມ່ນເກັ່ງແທ້, ບໍ່ໄດ້ກໍຕ້ອງຖອດຖອນບົດຮຽນແທ້. ເພາະສະນັ້ນບໍ່ມີການເອີ້ນວ່າຊ່ວຍເຫຼືອຊຶ່ງກັນແລະກັນ, ແຕ່ວ່າການສອບເສັງປີນີ້ກໍແມ່ນໄປຕາມມາດຕະຖານຂອງສາກົນເໝືອນກັນ ໃນການຈັດຕັ້ງການສອບເສັງໃນສາມຮອບນີ້. ຫວັງວ່າຈະມີຕົວແທນຂອງ ສປປ ລາວ ຢ່າງໜ້ອຍສອງຄົນ ໄດ້ເຂົ້າຮ່ວມໃນສອງພິທີ. ອັນນີ້ແມ່ນຄາດຫວັງຂອງກະຊວງສຶກສາທີ່ສຸດ. ການແຂ່ງຂັນຄວາມສາມາດທາງດ້ານການນຳໃຊ້ Microsoft Office ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີນີ້ຈັດຂຶ້ນເປັນປີທີສອງ ເຊິ່ງປະກອບມີສອງຫົວຂໍ້ກໍຄື Microsoft Word 2010 ແລະ Microsoft Excel 2010 ເຊິ່ງໄດ້ຮັບຄວາມນິຍົມເປັນຈຳນວນຫຼວງຫຼາຍ ແລະ ມີຜູ້ສະໝັກທີ່ມີອາຍຸ 13 ຫາ 22 ປີ 737 ຄົນ ຈາກ 46 ໂຮງຮຽນ, ລວມທັງມະຫາວິທະຍາໄລ, ວິທະຍາໄລ, ໂຮງຮຽນອາຊີວະ ແລະ ໂຮງຮຽນມັດທະຍົມ. ຜູ້ຊະນະເລີດອັນດັບໜຶ່ງຈາກ Microsoft Word 2010 ແລະ ຜູ້ຊະນະອັນດັບໜຶ່ງຈາກ Microsoft Excel 2010 ຈະກາຍເປັນຕົວແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມແຂ່ງຂັນຄວາມສາມາດທາງດ້ານການນຳໃຊ້ Microsoft Office ລະດັບໂລກ, ເຊິ່ງຈະຈັດຂຶ້ນຢູ່ທີ່ເມືອງດາລາດ, ລັດເທັກຊັສ ຂອງສະຫະລັດອາເມລິກາ ແຕ່ວັນທີ 9 ເຖິງວັນທີ 12 ສິງຫາ 2015 ນີ້.